ຄາດມັນນີ້ ເຫັນບໍ່? ເຮົາຢຽບ ສົມມຸດເຮົາໃສ່ເລກນະ ເຮົາຢຽບໂຕນີ້ຄາດນະ ຢຽບຈ້ຳໄປເລີຍ ເຫັນບໍ່? ສ່ວນໂຕນີ້ນະເບກ ໂຕນີ້ເຫັນບໍ່ນີ້? ຄັນປະນີ້ມັນໄຫຼ ເຫັນບໍ່? ເບກໂຕກາງນີ້. ແຕ່ຄັນເລັ່ງນີ້ຈະບໍ່ຕ້ອງເລີຍ ຄັນເລັ່ງນີ້. ໂອເຄ ຢຽບຄາດ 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 ຈ້ຳ ຈ້ຳບໍ່ຄາດນະ? ຈ້ຳແລ້ວ. ໂອເຄ ແລ້ວກໍໃສ່ເລກບັດນີ້ ເຂົ້າມາທາງນັ້ນປຶບ ໂອເຄ ແລ້ວ ຍົກຂຶ້ນ ຍົກຂຶ້ນ ໂອເຄ ແລ້ວກໍຄ່ອຍປ່ອຍບັດນີ້ ຄ່ອຍປ່ອຍມັນ ຄ່ອຍປ່ອຍມັນອອກປະຕູ ຄ່ອຍນັ້ນ ເປັດເຂົ້າໄປຊັ້ນລະຊິບໍ່? ບໍ່ ບໍ່ ເອົາທາງໜ້າເປັດນັ້ນແຫຼະ ບໍ່ຢຽບເປັດເດ້. ໂອເຄ ໝູນກັບ ໝູນກັບ ເປັດ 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 ບິດ ບິດ ຄືຢູ່ບໍ່ພີ່ນ້ອງເອີຍ? ໄປທາງນີ້ເລີຍ ທາງໜ້ານີ້ກໍໄດ້ ທາງແຄມໆ ໄດ້ ໄດ້ບໍ່? ໃຈສັ່ນ ໄປໃກ້ໄມເທົ່າໃດເດີ ໃຈວາບແລ້ວແຫຼະນີ້ ມັນເລກ 2 ເດ້. ໂອເຄ ສະຕາດແລ້ວບັດນີ້ແຫຼະ ຢຽບຄາດແລ້ວກໍໃສ່ເລກ 1 ໃສ່ເລກ 1 ຈື່ວ່າມັນຢູ່ທາງ ເຮົາໄປທາງຊ້າຍມືສຸດເນາະ ແລ້ວກໍເອົາຂຶ້ນທາງພຸ້ນ. ຄາດ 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 ຢຽບຄາດ ຄາດກ່ອນ ເອົາຂຶ້ນນັ້ນ. ໄປເລີຍ. ຊິເຂົ້າເຮືອນໄດ້ບໍ່ບັດນີ້? ຄ່ອຍໆເດີ ຄ່ອຍໆເດີ ມາ ມາ ຊິເຂົ້າເຮືອນໄດ້ບໍ່ບັດນີ້? ລັກເດີ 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 ຄ່ອຍໆເດີ ຊິເຂົ້າເຮືອນໄດ້ບໍ່ບັດນີ້? ຄ່ອຍໆ ມາທາງນີ້ມາ ເອົາໄປ ໄປເລີຍ ໄປພຸ້ນເລີຍກໍໄດ້ ບາຍບາຍ. ສະບາຍດີພີ່ນ້ອງ ຕອນນີ້ມືດ ແຕ່ວ່າຝົນບໍ່ຕົກ. ມື້ນີ້ຊິພາສາວມອນ ໄປສອນສາວມອນຂັບລົດພີ່ນ້ອງເອີຍ. ຮຽນຂັບລົດ ສອນຂັບລົດ ບໍ່ຮູ້ວ່າຊິເປັນຫຼືບໍ່ນີ້. ຕີນກໍບໍ່ເດີງ. ຄິດວ່າຈະໄດ້ນີ້? ຈັ່ງວ່າ ກະຊິລອດຢູ່ບໍ່ນີ້? ຍັງບໍ່ຮອດ. ຄົນເຂົາເຮັດມາພໍດີກະເທີນ. ກະເທີນ. ບ້ານເມືອງສູງກວ່າຕົວເອງ. ໃຜຈະຄືໝູ່ ເຂົາກໍງາມໝົດ ຍັງແຕ່ຂ້ອຍນີ້ແຫຼະ. ບໍ່ ເລື່ອງງາມກໍງາມຢູ່. ພໍ່ກໍໃຫຍ່ ແມ່ກໍໃຫຍ່ ພໍ່ເຖົ້າກໍໃຫຍ່ ຫຼານມາຈັກເກັບມາແຕ່ທາງໃດ. ເອົ້າ ກໍມັນກະເສດແດ່ໜ້ອຍໜຶ່ງ ເຫັນວ່າເຈົ້າກໍໄດ້. ບໍ່ ເວົ້າ ຖາມແທ້ ບໍ່ແມ່ນລູກພໍ່ບໍ່ຈັກນີ້. ຖ້າພໍ່ເບິ່ງໝົດ. ຢ້ານແມ່ເຖົ້າຕອນນັ້ນນັ້ນ ໄດ້ລູກກັບຄົນອື່ນແລ້ວໄປເອົາກັບພໍ່ເຖົ້າ ແມ່ນບໍ່? ວ່າຊິບອກກໍວ່າ ຖາມແມ່ກັບລູກເຂີຍ ບໍ່ຖາມ ຕາຍແລ້ວລູກເຂີຍ. ພໍດີລະຕີນຖີບ ຕີນພໍ່ເຖົ້າຖີບລູກເຂີຍ. ເບິ່ງຊິພາສາວມອນໄປຮຽນຂັບລົດພຸ້ນແຫຼະ ບ່ອນບໍ່ຮຽນ ຮຽນຢູ່ ບ່ອນສອນນ້ອງດາ ສອນບໍ່ດາວຢູ່ໂຮງຮຽນພຸ້ນແຫຼະ. ຈັກຊິເປັນຫຼືບໍ່ມື້ນີ້ ມີແຕ່ບ່ອນນັ້ນແຫຼະເດີນ. ຄັນແຖວນີ້ຢ້ານຈະເອົາໄມ້ອອກເບິດແຫຼະ. ຊິມີລະຫວາລາງວັນຄ່າສອນຂັບລົດນີ້? ລາງວັນ ລາງວັນນັ້ນຊິລະອີກ. ເອົາ ກໍລາງວັນແຫຼະ ຜົວບໍ່ເຮັດຫຍັງໝົດມື້ ເປັນຄົນຂີ້ຄ້ານມື້ໜຶ່ງ. ໄປກ່ອນພີ່ນ້ອງເອີຍ. ໄປເລີຍ ໄປເລີຍ. ສ່ວນຫຼາຍຜູ້ໃດກໍຮຽນຂັບລົດ ຫຼືວ່າສອນຂັບລົດ ແມ່ນຢູ່ໂຮງຮຽນ ເພາະວ່າມັນກໍເປັນເດີ່ນກວ້າງແດ່ຢູ່ຫັ້ນນະ ບໍ່ມີຕໍໄມ້ ບໍ່ມີຕົ້ນໄມ້ ບໍ່ມີຫົວໂພນ. ນ້ອງດາກໍເຄີຍເຫັນແລ້ວຢູ່ຫັ້ນນະ ເຫັນເປັນແລ້ວແມ່ນບໍ່? ເປັນແລ້ວ ແຕ່ວ່າລາວຍັງບໍ່ກ້າຂັບໄປໄກ. ດາວກໍສອນແລ້ວ ດາວນີ້ແມ່ນໂອເຄຢູ່ ຂັບທາງນີ້ກໍໄດ້ດາວ. ແຕ່ດາວໃນໂຮງຮຽນໄດ້ຢູ່. ລົດໃຫຍ່ສຳລັບຄົນເປັນນະ ມັນກໍງ່າຍຫັ້ນແຫຼະ ງ່າຍກວ່າລົດຈັກ ເຮົາບໍ່ໄດ້ຄຶ່ງເດ້. ຂ້ອຍເດ້ກໍຊິຄຶ່ງນະ. ເຈົ້າເບິ່ງຂ້ອຍຂັບເດີ ຂ້ອຍຊິບອກກ່ອນນີ້. ອັນນີ້ນະ ເຫັນບໍ່ ເລກມັນນີ້ ມາພີ້ເລກ 1 ມາພີ້ເລກ 2 ແຕ່ການເຂົ້າເລກນະ ບໍ່ໄດ້ຈັງຫວະກໍໄດ້ ມີແຕ່ຊິບອກກັນ ການອັນນັ້ນຊື່. ໂອ້ຍ ເບິ່ງທາງຊື່ໆກໍບໍ່ໄດ້ນະ. ນີ້ ອັນນີ້ນະ ເຫັນບໍ່ ຄາດມັນນີ້ ເຫັນບໍ່ ເຮົາຢຽບ ສົມມຸດເຮົາໃສ່ເລກນະ ເຮົາຢຽບໂຕນີ້ຄາດນະ ຢຽບຈ້ຳໄປເລີຍ ເຫັນບໍ່? ສ່ວນໂຕນີ້ນະເບກ ໂຕນີ້ເຫັນບໍ່ນີ້? ຄັນປະນີ້ມັນໄຫຼ ເຫັນບໍ່? ເບກໂຕກາງນີ້. ແຕ່ຄັນເລັ່ງນີ້ຈະບໍ່ຕ້ອງເດີ ຄັນເລັ່ງນີ້ບໍ່ຕ້ອງ ຄັນເລັ່ງມັນນະ ຢຽບສອງຢ່າງນີ້ ອັນກາງນີ້ຈະວ່າເບກ ໂຕກາງນີ້ເບກ ແລະສ່ວນໂຕນີ້ແມ່ນຄາດ ເບື້ອງຊ້າຍມືນີ້ຄາດ ໂຕກາງນີ້ແມ່ນເບກ. ທຸກຄັ້ງທີ່ເຈົ້າຢາກຈອດລົດນີ້ ເຈົ້າຢຽບຄາດນີ້ ຄືລົດຈັກຫັ້ນແຫຼະ ເຈົ້າຂັບລົດຈັກເຈົ້າຊິຮູ້ ເຮົາຢຽບ ຄືສົມມຸດເຮົາຢາກຈອດ ຫຼືເຮົາຢາກປ່ຽນເລກນີ້ ເຮົາຢຽບໂຕນີ້ກ່ອນ ເຫັນບໍ່? ລົດຈັກຄືກັນ ເວລາເຮົາຢາກຈອດນີ້ ເຮົາກໍຕ້ອງກຳຄາດ ຄຳຂາດກໍຄືກັບ ຄັນແໜ້ນແລ້ວຈຶ່ງປ່ຽນເລກ ແລ້ວຈອດຄືກັນ. ຄັນເວລາເຮົາຊິຈອດ ເຮົາອັດເບກ ແລ້ວຢຽບເບກເລີຍນີ້ ລົດມັນຊິດັບ. ເພາະວ່າຂາດມັນ ຄືມັນ ເລກມັນຍັງເຂົ້າຢູ່ຫັ້ນນະ. ຄັນເວລາເຮົາຢຽບຂາດປຶບນີ້ ຄືເລກມັນຈະເປັນເລກວ່າງ ແລະ ອັນນີ້ນະ ປຶບນີ້ ສົມມຸດອັນມາຢູ່ທາງນີ້ນີ້ ມັນເປັນເລກວ່າງເບິດອັນນີ້ນະ. ແລະ ເຮົາມາພີ້ປຶບນີ້ ເຮົາມາຢູ່ມືຊ້າຍນີ້ ເຮົາຂຶ້ນມາພີ້ ເປັນເລກໜຶ່ງນີ້. ແລະ ສົມມຸດເຮົາລົງມານີ້ ປຶບນີ້ ນີ້ມັນເປັນເລກວ່າງຄືເກົ່ານີ້. ແລະ ຄັນເລກສອງນີ້ ມາທາງພີ້ປຶບ ທາງຊ້າຍນີ້ ແລະ ລຸ່ມນີ້ເປັນເລກສອງນີ້. ຈື່ແຕ່ວ່າຢູ່ທາງນີ້ເລກໜຶ່ງ ຢູ່ທາງນີ້ເລກສອງ ແລະ ຢູ່ທາງນີ້ເລກສາມ ຢູ່ທາງນີ້ເລກສີ່ນີ້ ຢູ່ນີ້ເລກຫ້າ ຢູ່ນີ້ເລກຖອຍ. ແລະ ຄັນມັນຢູ່ກາງນີ້ວ່າງຕະຫຼອດນີ້ ທຸກຄັ້ງທີ່ມັນຢູ່ກາງນີ້ເປັນເລກວ່າງສະເໝີ. ຢູ່ກາງ ຮະ? ເຮັດໄດ້ຊິຮູ້ຢູ່ກາງ ຮູ້ ເຮົາເຫັນນີ້ ຄັນສົມມຸດວ່າເລກສີ່ນີ້ ເຫັນບໍ່? ມັນຢູ່ລຸ່ມໂລດ. ສົມມຸດເລກຫ້ານີ້ ມາພີ້ປຶບ ມາພີ້ເລກຫ້ານີ້ ມັນຈະຢູ່ເທິງພຸ້ນ ແລ້ວມາພີ້ປຶບ ເລກວ່າງນີ້. ທຸກຄັ້ງທີ່ເຮົາປະໃນກາງເລກວ່າງ ມາພີ້ປຶບ ມັນຢູ່ນີ້ເປັນເລກຖອຍແລ້ວນີ້. ແມ່ນ ເຈົ້າຈື່ວ່າ ໜຶ່ງນີ້ ສອງ ສາມ ສີ່ ຫ້າ ແລ້ວກໍເລກຖອຍ. ອັນນີ້ສະເພາະສ່ວນເກຍມັນ ຫຼືວ່າສ່ວນເລກມັນ. ແລ້ວກໍຕົວນີ້ກໍຄືວ່າເມື່ອກີ້ນີ້ແຫຼະ ສົມມຸດນະ ແຕ່ອັນນັ້ນຂາດ ລົດເຮົາປະຢູ່ແລ້ວ ລົດນີ້ເນາະ ເຮົາປະ ເຮົາບໍ່ໄດ້ຢຽບບໍ່ໄດ້ຫຍັງນີ້. ແຕ່ເຈົ້າໃສ່ເລກນີ້ ສົມມຸດເຈົ້າຮຽນ ເຈົ້າຕ້ອງໃສ່ເລກ ເອົາເລກໜຶ່ງຫັ້ນແຫຼະ ເລກໜຶ່ງປຶບນີ້ ເຈົ້າຢຽບນີ້ ຢຽບຄັດກ່ອນ ແມ່ນ ຢຽບຄັດປຶບນີ້ ເຈົ້າກໍມາພີ້ເລີຍ ມືນະ ມາພີ້ປຶບ ແລ້ວຍົກຂຶ້ນ ຍົກຂຶ້ນ ເລກໜຶ່ງ. ແລະ ເວລາໃຫ້ລົດອອກນີ້ ເຈົ້າຕ້ອງປະ ຄ່ອຍປະ ຄ່ອຍປະເດີ. ເຈົ້າບໍ່ຕ້ອງຢຽບຄັນເລັ່ງ ເບກນີ້ມັນ ເຮົາປະນີ້ຕະຫຼອດ ເບກນີ້ ເຮົາຄ່ອຍໆປະນີ້ ຄ່ອຍປະມັນກໍໄປແລ້ວ ລົດນີ້ ເຫັນບໍ່? ເຫັນບໍ່ນີ້ ເຫັນບໍ່? ອ້າວ ບໍ່ໄດ້ຢຽບຄັນເລັ່ງກໍໄປ? ບໍ່ ບໍ່ໄດ້ຢຽບຄັນເລັ່ງ ເຫັນບໍ່? ໄປນີ້ ມັນໄປແລ້ວ ລົດມັນອອກໂຕຊ່ຳນີ້ແລ້ວ ເຮົາກໍຢຽບຄັດອີກນີ້ ໃຫ້ຢູ່ເລກສອງ ປະອີກບັດນີ້ ໄປເລີຍແລ້ວລົດນີ້ ຄັນເລັ່ງບໍ່ກ່ຽວ. ນີ້ໄປນີ້ ແລ້ວບັດນີ້ລົດນີ້ ສົມມຸດໃຫ້ມັນໄປທາງຂວາມືເນາະ ເຈົ້າກໍໝູນ ຄ່ອຍໝູນພວງມາໄລເອົາ ຄ່ອຍໝູນ ແລ້ວກໍເບກກັບຄາດນີ້ ຄາດນີ້ເຮົາໃຫ້ມັນສະລໍ ແລ້ວກໍຄ່ອຍຢຽບ ບໍ່ປະບາດດຽວ. ຕີນເຮົາເບື້ອງຊ້າຍມືນະ ຕ້ອງຢູ່ກັບຄາດຕະຫຼອດນີ້ ຄ່ອຍໆໝູນແບບນີ້ນີ້. ອັນນີ້ຄືມາຢູ່ຊ່ວງເລກສອງອັນນີ້ນະ ເລກສອງມັນຈະໄດ້ກໍບໍ່ດັບ ບໍ່ເລັ່ງກໍໄດ້ ມັນກໍຄ່ອຍໄປນີ້ແຫຼະນີ້. ແລ້ວບັດແລ້ວມັນເຂົ້າຮ່ອງເຂົ້າທາງແລ້ວ ມັນກໍຊິ ພວງມາໄລມັນກໍຊິໝູນມາທາງຂວາ ທາງຊ້າຍຄືເກົ່າ. ແລ້ວສົມມຸດເຮົາແນມ ບໍ່ຕ້ອງແນມໄລຍະໄກ ເຮົາແນມໄປພຸ້ນໂລດ ໄລຍະໄກທາງໜ້າພຸ້ນວ່າ ເຮົາຊິຫຼີກໃນຄຸ້ມ ເຮົາຊິຫຼີກໃນຕົ້ນໄມ້ ເຮົາເບິ່ງຫຍັງ ເຮົາເບິ່ງຄົນເບິ່ງຫຍັງ ແລ້ວກໍເຮົາກໍຄ່ອຍປ່ອຍນີ້ແຫຼະ ປ່ອຍຄາດ ປ່ອຍຄາດ ຄ່ອຍໄປແບບນີ້. ນີ້ເຮົາຕ້ອງເບິ່ງໄລຍະໄກວ່າ ສ່ຳນີ້ນີ້ ແຕ່ວ່າຄືໂຮງຮຽນໃໝ່ແລ້ວ ເຮົາບໍ່ຕ້ອງໄປໃກ້ຕົ້ນໄມ້ ໃກ້ຄົນ ໃກ້ໂພນແບບນີ້. ໂອເຄບໍ່ບັດນີ້? ເລີ່ມເຂົ້າໃຈບໍ່? ແລ້ວກະຊິບອກເລີຍນີ້ ແລະ ທຸກຄັ້ງຄືຈະຈອດນີ້ ຢ່າລືມຄາດນີ້ ຢຽບຄາດກ່ອນທີ່ຢຽບຄັນເລັ່ງ ຢຽບຄາດແລ້ວລົດຢຸດເລີຍ ບໍ່ຢຽບຄັນເລັ່ງໄດ໋. ແລະບໍ່ຕ້ອງຕື່ນເຕັ້ນວ່າ ເຮົາຢ້ານແບບນີ້ ເຮົາເຮັດແບບທຳມະດາ ທຳມະດາ ເຮົາຄືຂັບລົດຈັກນັ້ນແຫຼະ ເຮົາບໍ່ຕ້ອງວ່າ ລົງຈັກຕົວໃດເບຣກຕົວໃດຄາດ ແລ້ວໄປເລັ່ງນີ້ ບໍ່ໄດ້ ເລັ່ງນີ້ ບືນເລີຍແຫຼະນີ້. ແຕ່ຄັນເຈົ້າເລັ່ງແຮງກໍຢ່າ ເຈົ້າຢຽບຄາດໄວ້ ບໍ່ເປັນຫຍັງ. ແຕ່ຄັນເຈົ້າເລັ່ງໄວນີ້ ເຈົ້າໄປຢຽບຄາດນີ້ ຖືວ່າລົດມັນກໍແລ່ນແລ້ວ ມັນເຂົ້າເກຍ. ຄັນເຮົາຢຽບນີ້ ມັນກໍຄືແບບເຮົາກຳຄາດໄວ້ ຄືລົດຈັກນັ້ນແຫຼະ. ອັນນີ້ເຮົາໃສ່ເລກສອງຢູ່ນີ້ນະ ແຕ່ວ່າເຮົາເລັ່ງກໍບໍ່ເປັນຫຍັງນີ້ ເພາະວ່າເຮົາໄດ້ຢຽບຄາດໄວ້. ຈື່ວ່າທາງກາງນີ້ ສ່ວນໂຮງຮຽນໃໝ່ໆນີ້ ມັນຄັນເລັ່ງເຮົາບໍ່ຕ້ອງ ຢຽບແຕ່ເບກມັນນີ້. ຄັນລົດໄປໄວ ເຮົາກໍຄ່ອຍໆຢຽບເບກ ແລ້ວກໍຫຼັກໆ ຄັນເຮົາເຫັນ ລົດແລ່ນໄວ ເຮົາຢ້ານນີ້ ກໍຄືຢຽບຄາດຈ້ຳໂລດ ຄືລົດມັນບໍ່ໄປແລ້ວ. ຄັນເຈົ້າເລັ່ງກໍບໍ່ໄປນີ້ ແບບນີ້ນະ. ແລະອັນນີ້ກໍຄືເຂົ້າມາສ່ວນເລກວ່າງຄືເກົ່າ. ແລະຕົວນີ້ປັບເບາະ ຕົວນີ້ນີ້ ເຈົ້າເບິ່ງນີ້ ຕົວນີ້ນີ້ ເຈົ້າດຶງຂຶ້ນ ເຫັນບໍ່ນີ້? ນີ້ ເຫັນບໍ່? ຄັນດຶງຂຶ້ນ ສົມມຸດວ່າຕີນເຈົ້າບໍ່ເຖິງ ມັນກໍເຂົ້າໃກ້ເດ້ ເດ້ ເຂົາເຮັດໃຫ້. ສົມມຸດວ່າຕີນເຈົ້າຍາວ ເຈົ້າກໍເຮັດແບບນີ້ໄປໄດ້ ມັນມັກບໍ່ໄດ້ ແບບຕີນເຖິງຕີນ ເຈົ້າມັກບໍ່ໄດ້. ຄືອ້າຍລາວມັກ ຄືອ້າຍຢູ່ເຮືອນລາວມັກແບບນີ້ ແລ້ວຄັນແບບນີ້ນີ້ ຫົວເຂົ່າລາວຈະໂຈະນີ້ ແລ້ວຂ້ອຍຂັບບໍ່ເປັນນີ້ນະ ມັນບໍ່ໄດ້. ສັ້ນກວ່າເຈົ້າ. ບໍ່ ມັນຕ້ອງເປັນອັນນັ້ນ. ແລ້ວຄືລົດລາວ ລາວກໍຕັ້ງເບາະໄປນັ້ນເລີຍ ແລ້ວມັນເລື່ອນບໍ່ໄດ້ເບາະລົດລາວນະ. ສ່ວນຕົວນີ້ນະ ຢູ່ອັນນີ້ເບື້ອງຊ້າຍມື ຕົວນີ້ກໍຄືເຮົາປັບວ່າເຮົາຢູ່ລະດັບໃດ ເຮົາຢູ່ແບບນີ້ບໍ່ ຫຼືວ່າເຮົາຢູ່ແບບນີ້ບໍ່ ຂັບລົດ ເຮົາມັກແບບໃດນະ ເປັນຕົວນີ້. ສົມມຸດວ່າເຈົ້າມັກຕັ້ງແບບນີ້ນີ້ ເຈົ້າມັກຕັ້ງແບບນີ້ ເຈົ້າກໍໃສ່ຕັ້ງແບບນີ້ ຫຼືວ່າມັກລົງມາກວ່ານີ້ກໍມີ ແຕ່ຂ້ອຍຂັບ ສ່ວນຫຼາຍຂ້ອຍມັກຂັບແບບນີ້ນີ້ ມັນໄດ້ອີງແບບນີ້ ແລ້ວກໍອັນນີ້ຕ້ອງສ່ຳນີ້ ມັນຈະບໍ່ເຈັບຫົວເຂົ່າເຈັບຫຍັງນະ ມັນມາສ່ຳນີ້ກໍໄດ້ນີ້. ຂ້ອຍຄືຈະເຂົ້າຄຸງເລີຍ. ຄຸງກໍໄດ້ ຄຸງກໍຈຳໄດ້ ເຂົ້າຕົວນີ້ຫຼາຍກໍບໍ່ໄດ້ ແຕ່ເຈົ້າຕ້ອງຈື່ ສົມມຸດວ່າເດີ ປຶບ ນີ້ ອັນນີ້ຄືລອງດັບກ່ອນ. ເລກວ່າງໄດ້ແມ່ນບໍ່ນີ້? ແມ່ນ ເລກວ່າງ ຄັນເລກວ່າງມັນຢູ່ຊ່ວງນີ້ແມ່ນເລກວ່າງນີ້ ເຈົ້າລອງຈັບເບິ່ງ ເລກວ່າງ ສົມມຸດອັນເຈົ້າເຂົ້າເລກໜຶ່ງ ຂ້ອຍຢຽບຄາດນີ້ ປຶບ ນີ້ ເອົາ ມາ ມາ ມາພີ້ໄປຈະຂຶ້ນໜຶ່ງ. ແມ່ນ ເລກໜຶ່ງ. ໜຶ່ງ ແລ້ວບັດນີ້ເຮັດໄດ້ ເອົາລົງມາເລກວ່າງ ໂອເຄ ແລ້ວຈ້ຳມາທາງພີ້ນີ້ ຈ້ຳມາທາງຊ້າຍມື ເລກສອງ ເລກສອງ ເບິ່ງກ່ອນ ແມ່ນບໍ່? ສອງ. ແມ່ນ ເລກສອງ ອັນຕົວນີ້ບໍ່ໃຫ້ມັນ ບໍ່ເອົາແຮງຫຼາຍ ສົມມຸດວ່າມັນຂຶ້ນມາເລກໜຶ່ງນີ້ ເຮົາບໍ່ຕ້ອງເຮັດວ່າເລກໜຶ່ງແລ້ວມັນຊິລົງເລກສອງເລີຍບໍ່ໄດ້ ເຮົາຕ້ອງປະໃຫ້ມັນຢູ່ເລກວ່າງກ່ອນ ເພື່ອຮັກສາເກຍມັນນະ. ໜຶ່ງ. ອັນນີ້ຍັງບໍ່ເຂົ້ານີ້ ຄັນມັນເຂົ້າມັນ ເຂົ້າແລ້ວນີ້. ບໍ່ເຂົ້າ ເບິ່ງ ນີ້ ເຂົ້າ. ສອງ ຫຼືສາມ. ສາມ ສາມຢູ່ນີ້ ຄັນເລກສອງນີ້ຕ້ອງເຂົ້າຈ້ຳພີ້ເລີຍນີ້ ສົມມຸດວ່າມາພີ້ເດ້ ເບິ່ງມາເລກວ່າງນະ ເຂົ້າຈ້ຳພີ້ເລີຍບໍ່ ມັນຈ້ຳໄດ້ສ່ຳນີ້ ຈຶ່ງຄ່ອຍເອົາລົງນີ້ ຄັນເອົາຂຶ້ນມາວ່າງນີ້ ເອົາຂຶ້ນມານີ້ ແລ້ວເຈົ້າເອົາຂຶ້ນຈ້ຳບາດນີ້ ເອົາຂຶ້ນຈ້ຳ ອັນນີ້ມັນຢູ່ຄຸງນີ້ແລ້ວ ຄຸງເບື້ອງຊ້າຍມື ແລ້ວເຈົ້າເອົາຂຶ້ນຈ້ຳເບິ່ງນີ້ລະ ມາເປັນເລກໜຶ່ງ ແລ້ວບັດເຈົ້າຈະໃສ່ເລກຮຽບຮ້ອຍ ແລ້ວເຈົ້າຄາດນີ້ ຄາດກັບເບຣກນີ້ ເຈົ້າຖືໄວ້ຕະຫຼອດ ຢຽບໄວ້ຕະຫຼອດ ແຕ່ວ່າຄັນເລັ່ງນີ້ບໍ່ຕ້ອງຢຽບມັນກໍໄດ້ນີ້ ຄັນເລັ່ງ ເຈົ້າກໍຄ່ອຍປະຄາດນີ້ ຄ່ອຍປະ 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 ຄ່ອຍແຫຼະ ລົດມັນກໍຄ່ອຍໄປແບບນີ້ນະ. ຄິດວ່າແນວໃດ? ກະວ່າຕື່ນເຕັ້ນບໍ່ ຫຼືວ່າຈັ່ງໃດ? ກະວ່າລອດບໍ່? ຈັ່ງໃດ ລອງມາກ່ອນຈຶ່ງຮູ້. ກໍຊິຮຽນສອນສາວມອນນະ ສາວມອນລາວກໍເຄີຍຂັບລົດຈັກມີຄາດມາແລ້ວນະ ຄືລົດຈັກເບົາເດືອນ ມື້ນັ້ນໄປເອົາຢູ່ເຊໂປນ ລາວກໍເບິ່ງກໍໂອເຄຢູ່ນະ ພໍໄປໄດ້. ສ່ຳນີ້ໄດ້ບໍ່ ສ່ຳນີ້ນະ? ກະຕີນເຈົ້າເຖິງບໍ່? ເຖິງຢູ່ໜ້ອຍໜຶ່ງ. ໂອເຄ ລອງ ໂອເຄ ລອງຢຽບຄາດເນາະ ເບິ່ງ ຈື່ວ່າເບື້ອງຊ້າຍມືນີ້ແມ່ນຄາດ ເບຣກພື້ນເນາະ. ບໍ່ເບຣກເບື້ອງຊັ້ນນັ້ນ ເພາະວ່າເບຣກກໍຄືລົດຈັກຫັ້ນແຫຼະ ເຈົ້າກຳ ສົມມຸດວ່າເບຣກນີ້ເຈົ້າແລ່ນໄວ ເຈົ້າຢຽບບາດດຽວ ມັນກໍລາກແລ້ວແຫຼະນີ້ ຕີນມັນນະ ເບຣກ ເພາະວ່າເບິດສີ່ຂ້າງນະ ມັນເບຣກບ່ອນດຽວກັນຫັ້ນ ເບຣກໜ້າເບຣກຫຼັງທຸກຢ່າງມັນບ່ອນດຽວກັນເບິດສີ່ລໍ້. ແລ້ວເຈົ້າຈື່ວ່າທາງຊ້າຍມືນະເປັນຄາດ ທາງກາງລະແມ່ນເບຣກ ແລ້ວສ່ວນຄັນເລັ່ງນີ້ແມ່ນບໍ່ຕ້ອງ ໄລຍະເຮົາຮຽນໃໝ່ໆ. ແລ້ວບາດນີ້ການເຂົ້າເກຍ ຫຼືວ່າເຂົ້າເລກ ເຈົ້າຢຽບຄາດເບິ່ງ ຢຽບຄາດຈ້ຳ ແຄ່ນັ້ນ ແລ້ວເຈົ້າເຂົ້າເບິ່ງເບຣກ ເລກ ຢຽບຄາດປຶບ ນີ້ມັນ ເຈົ້າຢຽບໄວ້ບໍ່ຄາດນະ? ຢຽບໄວ້ ຢຽບໄວ້ຄາດນະ ໂອເຄ ເຂົ້າເລກບາດນີ້ ເຮັດຈັ່ງໃດ? ເມື່ອກີ້ນີ້ມັນຢູ່ເລກໜຶ່ງແລ້ວ ບາດນີ້ມັນຢູ່ເລກວ່າງນີ້ປຶບ ເລກວ່າງເນາະ ໂອເຄ ຢຽບຄາດກ່ອນເນາະ ຢຽບຄາດກ່ອນປຶບ ໂອເຄ ເລກໜຶ່ງແລ້ວນັ້ນນະ. ບາດນີ້ເຈົ້າລອງປະຄາດ ຄ່ອຍໆປະ ຄ່ອຍໆປະ ແມ່ນ ຄ່ອຍໆປະ ຢ່າປະບາດດຽວ ຄືລົດຈັກຫັ້ນແຫຼະ ປ່ອຍສະໜາມມັນກໍອອກໄປບາດນີ້. ແລ້ວລະເຮັດແນວໃດອີກບາດນີ້ ລະເອົາລົງມາ? ບາດນີ້ເຈົ້າອ້ອມປະມານສີ່ຫ້າຮອບ ຮຽນເລກໜຶ່ງກ່ອນ ຮຽນເລກໜຶ່ງໄດ້ແລ້ວຈຶ່ງຮຽນເລກສອງ ແລະ ບໍ່ ແບບວ່າເຮົາໃສ່ເລກໜຶ່ງ ໃສ່ໜຶ່ງມັນອອກໂຕ ແລ້ວໃສ່ເລກສອງແບບນີ້ນະ. ເບິ່ງ ຊິຂຶ້ນໄປຢູ່ທາງໃດກໍບໍ່ປະຜູ້ດຽວ. ບໍ່ໄວ້ໃຈແມ່ເພິ່ນ. ບາດນີ້ເຈົ້າລອງເປີດກະແຈປຶບ ນີ້ ເປີດກະແຈ ບໍ່ ມັນມີກັກເດ້ ເຈົ້າເປີດກັກໜຶ່ງກ່ອນ. ໂອເຄ ເອົາກັກອັນໂຕນີ້ໃຫ້ມັນດັບກ່ອນ ເຫັນບໍ່ ມັນດັບແລ້ວ ແລ້ວຈຶ່ງອັນນັ້ນ. ໂຕໃດດັບ? ຈະປິດກ່ອນ ມັນເປັນເສັ້ນໂຄ້ງໆນະ ຈະເປີດເບິ່ງ ເປີດກັກໜຶ່ງ ເຫັນບໍ່ ນີ້ເສັ້ນເຫຼືອງໆ ເຫັນບໍ່ ໄດ້ດັບແລ້ວ ເຫັນບໍ່? ອໍ ຄືໂຕນັ້ນມັນບອກວ່າເວລາເຮົາສະຕາດລົດຫັ້ນນະ ມັນຢ້ານບໍ່ໄຟເພເດ້ ມັນກໍຕ້ອງເສັ້ນໂຕນັ້ນດັບກ່ອນ ເສັ້ນນ້ຳມັນ ແລ້ວກະໂຕນີ້ເຮົາຈື່ໄວ້ໂຕນີ້ ແຕ່ບັດໂຕນີ້ຍັງຊິສອນຫຼາຍຢ່າງຢູ່. ອັນນີ້ກໍຄືແບບແອນະ ບໍ່ແມ່ນອັນນີ້ພັດລົມ ຄັນເຮົາເປີດພັດລົມພ້ອມແລ້ວເຮົາສະຕາດແລ້ວບໍ່ໄຟມັນຊິເພໄວ ເຮົາປິດພັດລົມປຶບ ປິດໄວ້ອອບເລີຍ ແລ້ວອັນນີ້ກໍຄືອອບໄວ້ແອນີ້ ແອນີ້ ປິດທຸກຢ່າງ. ແມ່ນ ປິດທຸກຢ່າງ ແລ້ວຈະລອງສະຕາດເບິ່ງນີ້ ມັນຢູ່ເລກວ່າງນັ້ນ. ປິດເລີຍ. ໂອເຄ ຢຽບຄາດ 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 ຈ້ຳບໍ່ຄາດນະ? ຈ້ຳແລ້ວ. ໂອເຄ ແລ້ວກໍໃສ່ເລກບາດນີ້ ເຂົ້າມາທາງນັ້ນປຶບ ໂອເຄ ແລ້ວ ຍົກຂຶ້ນ ຍົກຂຶ້ນ ໂອເຄ ແລ້ວຄ່ອຍໆປ່ອຍບາດນີ້ ຄ່ອຍໆປ່ອຍ ບໍ່ຕ້ອງໄປຕ້ອງ ຄັນຢາກຈອດນະ ຢ່າລືມຢຽບຄາດກັບເບຣກ ຄັນຢາກຈອດ ແຕ່ວ່າຢຽບຄາດກ່ອນຢຽບເບຣກເວລາຈອດ ບັດນີ້ຄືເຮົາຊິໄປແລ້ວ ຄ່ອຍໆປ່ອຍຄາດ ຄ່ອຍປ່ອຍມັນ ຄ່ອຍປ່ອຍມັນອອກປະຕູ ເອີ ຄ່ອຍໆນັ້ນແຫຼະ ຄ່ອຍໆ ໂອເຄ ແລະເຈົ້າຄິດວ່າກະໄດ້ ເຈົ້າຊິໂຄ້ງ ເຈົ້າກໍຄ່ອຍໂຄ້ງ ບໍ່ຕ້ອງໂຄ້ງໄກໄມ້ນະ ຖືວ່າໂອເຄຢູ່. ຄັນເຈົ້າບໍ່ຕື່ນເຕັ້ນ ເຈົ້າເຮັດແບບທຳມະດາ ທຳມະດາ ແບບບໍ່ຕ້ອງໄປຕື່ນເຕັ້ນ. ສົມມຸດວ່າເຈົ້າຈະໂຄ້ງຂານີ້ ຂາອັນນີ້ ເຈົ້າຄ່ອຍໂຄ້ງໄປທາງລຸ່ມພຸ້ນ. ຊ່ວງເຈົ້າໂຄ້ງ ເຈົ້າຢຽບຄາດກໍໄດ້ ເຈົ້າໂຄ້ງເລີຍບັດນີ້ ຄ່ອຍໂຄ້ງ ໂຄ້ງມາທາງນີ້ ໂຄ້ງມາທາງນີ້ ໂຄ້ງມາອີກ ຍັງມີໄມ້ຫັ້ນ ໂອເຄ ໂຄ້ງ ຄ່ອຍໂຄ້ງ ຄ່ອຍ ໂອເຄ ຄ່ອຍອີກມາ ໂອເຄ ຫັ້ນແຫຼະ ຫັ້ນແຫຼະ ຄ່ອຍໂຄ້ງ ໂຄ້ງອີກ ໂຄ້ງອີກ. ຊິບໍ່ເອົາເປັດເຂົ້າໄປຊັ້ນລະຊິບໍ່? ບໍ່ ບໍ່ ເອົາທາງໜ້າເປັດຫັ້ນແຫຼະ ບໍ່ຢຽບເປັດເດ້. ໂອເຄ ຄ່ອຍ ບັດແລ້ວມັນຊິກັບອີກ ພວງມາໄລນະ ໝູນກັບເອງບັດນີ້ ໝູນກັບໄປທາງນັ້ນອີກ. ໂອເຄ ໝູນກັບ ໝູນກັບ ເປັດ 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 ເອີ ວິດ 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 ວິດແລ້ວ ວິດແລ້ວ. ໂຄ້ງອີກ ໂຄ້ງອີກ ໂຄ້ງກະວ່າວິດອັນນີ້ໃໝ່ນີ້ ໂຄ້ງ ຄ່ອຍໂຄ້ງເລີຍ. ໂອເຄ ກະວ່າບໍ່ໃຫ້ຮອດອັນກັບຮົ້ວນະ ທາງໜ້ານະ ບໍ່ໃຫ້ຮອດຮົ້ວ ແລ້ວກະໂຄ້ງມາທາງນີ້ອີກບັດນີ້ ໂຄ້ງເລີຍບັດນີ້. ແບບນີ້ແຫຼະ ເຈົ້າກະວ່າບໍ່ໃຫ້ຮອດໄມ້ແລ້ວ ເຈົ້າກໍໂຄ້ງເລີຍ ໂຄ້ງມາແຕ່ໃກ້ໂລດ ເພາະເຮົາຍັງບໍ່ລຶ້ງຫັ້ນນະ. ເຮັດແບບທຳມະດາ ທຳມະດາ ແບບເບົາໆ ຄືລົດຈັກນັ້ນແຫຼະ ຂີ່ລົດຈັກມີຄາດ ມາຮອດນີ້ແຫຼະ ເຮົາກໍໂຄ້ງມາທາງລຸ່ມຄືເກົ່າ ໝູນພວງມາໄລມາທາງຂວາມື. ບໍ່ຕ້ອງຫັກຫຼາຍ ແລ້ວກໍຄ່ອຍຫັກໄປນັ້ນແຫຼະ ເພາະມັນເດີ່ນມັນກວ້າງຢູ່. ເປັດກໍວິດແລ້ວເດ້. ເອົາມາໄດ້ສອງຄົນ. ອັນນັ້ນກໍຮຽນລົດຈັກ ເອີ ຫຼານຮຽນລົດຈັກ ນ້າສາວຮຽນລົດໃຫຍ່. ໂອເຄ ໄປທາງລຸ່ມກ່ອນໄດ້ ໄປທາງລຸ່ມພີ້ກ່ອນ ແລ້ວຈຶ່ງຄ່ອຍມາໂຄ້ງມາ. ເຮົາບໍ່ຕ້ອງຮຽນໃກ້ກັບວັດຖຸສິ່ງຂອງທີ່ວ່າມັນອັນຕະລາຍນະ ມັນກີດຂວາງ. ອັນນີ້ກໍຈະໝູນເລີຍ ໝູນນີ້ພີ້ເລີຍ ໝູນຫຼາຍໆເລີຍກໍໄດ້ ຢ່າມັນຕຳກັບອັນນີ້. ໝູນກ່ອນ ໝູນກ່ອນ ໝູນອີກ ໝູນອີກ ໝູນອີກ. ໂອເຄ ກັບມາວິດເລີຍສ່ຳນີ້ນະ. ໂອເຄ ເອົ້າ ພີ່ນ້ອງເອີຍ ຄ່ອຍສອນໄປ ບໍ່ຮູ້ວ່າຊິເປັນຫຼືບໍ່ ແຕ່ກະພະຍາຍາມສອນແບບ ເຮົາຕ້ອງສອນຄົນ ເຮົາຕ້ອງສອນໃຈເຢັນນະນະ. ຜູ້ໃດເປັນຄູກໍຊິຮູ້ດີ ສອນແບບໃສ່ອາລົມ ໃສ່ຄວາມຮຸນແຮງແຫຼະ ເຂົາຕື່ນເຕັ້ນ ເຮົາຊິສອນແບບເບົາໆນະ ເບົາໆ ບໍ່ຕ້ອງຕື່ນເຕັ້ນ ບໍ່ຕ້ອງຕົກໃຈ ແລ້ວກະຊິຄ່ອຍເປັນເອງ. ຫຼັກໆກໍຄືຕ້ອງ ຄົນຮຽນນະ ຕ້ອງມີຄວາມພະຍາຍາມແດ່ນະ. ຄືເມື່ອກີ້ນີ້ນະ ພາກັນລ້ຽວຂວາ ແຕ່ບັດດຽວນີ້ໂຄ້ງຊ້າຍນະ. ຕ້ອງຮຽນເບິດສອງເບື້ອງຈັ່ງຊິຮູ້. ເມື່ອກີ້ນີ້ລົດດັບເທື່ອໜຶ່ງແລ້ວ ບໍ່ຮຽນລືມຖ່າຍ ລາວໃສ່ເລກ 2 ແລ້ວມັນຊິຈ້ຳປະຕູ ໝູນບໍ່ທັນ ຫຼືວ່າອັນລ້ຽວບໍ່ທັນນະ. ຄືຢູ່ບໍ່ພີ່ນ້ອງເອີຍ? ເອີ ໄປທາງນີ້ເລີຍ ທາງໜ້ານີ້ກໍໄດ້ ນີ້ທາງນີ້ ທາງແຄມໆ. ໄດ້ ໄດ້ບໍ່ທາງນີ້? ໄດ້ ໄດ້ທາງນີ້ ຍ່າງທາງນີ້ບໍ່ເປັນຫຍັງດອກທາງນີ້. ມັນມີແຕ່ຂຸມເລັກໆນ້ອຍໆ ເຂົາຊິລໍຄຸນ ຂຸມນີ້ບໍ່ເປັນຫຍັງ. ໄປທາງລຸ່ມເລີຍ ໂອເຄ ທາງນີ້ແຫຼະ. ໄປທາງໜ້າອີກພຸ້ນ ຈົນຮອດພຸ້ນ ຄ່ອຍໂຄ້ງຂຶ້ນ. ເດີ່ນກວ້າງຢູ່. ອັນນີ້ຮຽນບ່ອນຍາກແລ້ວນີ້. ຫຶ ແມ່ນຫຍັງ? ບໍ່ເປັນຫຍັງ ຕໍ່ໃໝ່ ແລ້ວຄ່ອຍໂຄ້ງທາງໜ້າໂພນນີ້ ໂຄ້ງເລີຍນີ້ ໂຄ້ງເລີຍ. ມັນມີຫຍ້າຄິວຫຼາຍພຸ້ນນັ້ນ ໂຄ້ງເລີຍ ໂຄ້ງເລີຍ. ໂອເຄ ວາງກະສອບນີ້. ໄປນີ້ໄດ້ບໍ່? ໄປນີ້ໄດ້ບໍ່? ໄດ້ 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 ໝູນເລີຍ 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 ໄປອີກ ໄປອີກ. ໂອເຄ ເວັດເລີຍຊັ້ນ. ໂອເຄ ໝູນກັບບາດນີ້ ໝູນກັບມາທາງຂວາມື ໝູນອີກ ໝູນອີກ ໝູນອີກ. ໂອເຄ. ມາຊ້າຍ ມາຊ້າຍມື ຊິລະໂດນ ພໍແຮງເດີ ໄປໂດນຕົວນີ້ນີ້. ໂອເຄ ມາທາງນີ້ ທາງນີ້ ທາງນີ້ ເອີ ຊິໄປທາງນີ້ເລີຍກໍໄດ້. ຈັກໃຜຊິຕື່ນເຕັ້ນກ່ອນກັນແລ້ວນີ້ນີ້. ຂ້ອຍເບິ່ງຜູ້ສອນ ຄູແລ້ວຊິຕື່ນກວ່ານັກຮຽນ. ອັນນີ້ຄືເມື່ອກີ້ນີ້ສອນໃສ່ເລກ 2 ແຫຼະ ລາວຕື່ນເຕັ້ນແດ່ນະ ມັນໄວ. ໝູນບາດນີ້ ພວງມາໄລນະ ບໍ່ໃຫ້ມັນໄປໃກ້ກັບໂກນຫຼາຍ ກັບໄມ້ນະ. ໝູນນີ້ ໝູນນີ້. ໄດ້ຢູ່. ໂອເຄ ມັກແບບນີ້ແຫຼະ. ບໍ່ຕ້ອງໄປແຄມຫຼາຍກໍໄດ້ ມີແຕ່ຜັກຫຍ້ານະ ມັນໄປຖູກັບລົດ. ລອງປະໃຫ້ສາວມອນເອງວ່າລາວຊິຮູ້ບໍ່ບັດນີ້. ລອງປະເບິ່ງຈັກສອງຮອບນີ້ ບໍ່ເວົ້າ. ສາວມອນໃສ່ເລກ 2 ແລ້ວປ່ຽນເລກ 1 ເລກ 2 ປ່ຽນເລກ 1 ເລກ 2 ນະ. ຖ້າເລກ 2 ໄດ້ກໍຖືວ່າເລກ 3 ກໍບໍ່ຍາກບັດນີ້ ເພາະເລກ 3 ຕ້ອງເລັ່ງມັນຈຶ່ງອອກໂຕ. ບໍ່ຄືເລກ 1 ເລກ 2 ປະຄັນເລັ່ງແລ້ວກໍໄປເລີຍ. ຈາກສະຖານທີ່ກວ້າງແລ້ວເປັນສະຖານທີ່ແຄບແລ້ວບັດນີ້ ໃຈຂ້ອຍນີ້ນະ. ມັນໄວເດ້. ຕອນນີ້ຄູ່ນະ ຄູ່ໃນໃຈສັ່ນ. ເບິ່ງກັນເດີ ນີ້ໆ ຄືນີ້ ໂອເຄ ກະວ່າສອງຂ້າງນີ້ມັນວິດແລ້ວກະວິດ ແລ້ວບໍ່ຕ້ອງໄປໄກຫຼາຍກັບໄມ້ ບໍ່ແມ່ນຫຍັງດອກ ນີ້ ໃຈສັ່ນ ໄປໃກ້ໄມ້ເທື່ອໃດດຽວໃຈວາບແລ້ວແຫຼະນີ້ ມັນເລກ 2 ເດ້. ເຈົ້າລອງຮຽນຈອດເບິ່ງນີ້ ລອງຮຽນຈອດເບິ່ງ ຄ່ອຍຢຽບຄາດ ຄ່ອຍຢຽບ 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 ຢຽບຄາດ ຢຽບຄາດບັດນີ້ ຢຽບຄາດ ໂອເຄ ຢຽບຄາດແລ້ວບັດນີ້ ປ່ຽນເລກບັດນີ້ ໃຫ້ມັນຢູ່ເລກວ່າງ ເອົາຂຶ້ນ ຂຶ້ນ ໂອເຄ ເບິ່ງ ບໍ່ ມັນຢູ່ເລກ 1 ແລ້ວບັດນັ້ນ ເອົາລົງມາ ໂອເຄ ຄັນ ໂອເຄ ວາງແລ້ວ ວາງແລ້ວ ໂອເຄ ແລ້ວກໍປິດກະແຈບັດນີ້ ປິດກະແຈ ແມ່ນ ພໍປະຄາດກໍໄດ້ ເບຣກກໍໄດ້ ໂອເຄ ແລ້ວ ແລ້ວທຸກຢ່າງບັດນີ້ ຄັນກ່ອນຈະປະເບຣກ ເບິ່ງ ຕີນເຈົ້າຢູ່ໃນເບຣກ ຕີນເຈົ້ານະ ໂອເຄ ແລ້ວຈະດຶງຂຶ້ນອັນນີ້ ອັນນີ້ກໍຄືເບຣກມືນີ້ ດຶງຂຶ້ນນີ້ ດຶງຂຶ້ນຈ້ຳເລີຍ ດຶງຂຶ້ນເລີຍ ດຶງຂຶ້ນອີກ ຄືພຸດແທ້ ດຶງຂຶ້ນນັ້ນແຫຼະ ໂອເຄ ສ່ຳນັ້ນແຫຼະ ສ່ຳນັ້ນແຫຼະ ບັດນີ້ຄັນເຈົ້າຈະປົດເບຣກມື ຈະບີບຕົວນີ້ນີ້ ອັນນີ້ເວລາປົດເບຣກມືນະ ເຮັດແບບນີ້ເຫັນບໍ່ ເອົາລົງນີ້ ແລ້ວກໍຕ້ອງເອົາຂຶ້ນແບບນີ້ເດ້ ນີ້ ຄືເນາະ ບັດຊິເອົາລົງ ກຳມັນບີບອັນນີ້ ແມ່ນ ບີບ ແມ່ນ ຕ້ອງເອົາຂຶ້ນ ເອົາຂຶ້ນເລີຍພຸ້ນ ເອີ ສ່ຳນັ້ນ ຈຸດນະບິດນະເບວ ພັກກ່ອນໜ້ອຍໜຶ່ງ ພັກເບຣກກ່ອນ ຄູ່ນີ້ບໍ່ໄຫວ ຄູ່ນີ້ ອະໄລໄຂ່ຍ້ອຍ ຊິລອງຂັບຜູ້ດຽວບໍ່ບັດນີ້? ໝັ້ນໃຈ? ໝັ້ນໃຈ ໝັ້ນໃຈແຫຼະ ລາວລອງໃສ່ເລກ 1 ກ່ອນກໍໄດ້ ໄດ້ ແລ້ວກໍພະຍາຍາມບໍ່ ຄືເວົ້າແຫຼະ ແບບເຮັດທຳມະດາ ທຳມະດານະ ໃຈໂລ່ງ ເຮັດທຳມະດາ ບໍ່ຕ້ອງໄປກົດດັນ ບໍ່ຕ້ອງໄປຕື່ນເຕັ້ນນະນະ ອັນນີ້ບອກຕົວເອງ ຄ່ອຍໆ ແບບ ເອົາ ລອງສະຕາດເບິ່ງບັດນີ້ ມັນຢູ່ເລກວ່າງແລ້ວບໍ່? ເບິ່ງກ່ອນ ວ່າງແລ້ວ ໂອເຄ ວ່າງ ແລ້ວກໍລັບເປີດກະແຈ ມັນມີສອງກັກເດ້ ຕົວນີ້ມອດແຮະ ແມ່ນ ມອດເລີຍ ນີ້ເປີດ ເປີດ ແລ້ວດັບສະຕາດແລ້ວບັດນີ້ ໂອເຄ ສະຕາດແລ້ວບັດນີ້ແຫຼະ ຢຽບຄາດ ແລ້ວກໍໃສ່ເລກ 1 ໃສ່ເລກ 1 ຈື່ວ່າມັນຢູ່ທາງ ເຮົາໄປທາງຊ້າຍມືສຸດເນາະ ແລ້ວກໍເອົາຂຶ້ນທາງພຸ້ນ ຄາດ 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 ຢຽບຄາດ ຄາດກ່ອນ ເອົາຂຶ້ນນັ້ນ ໄປເລີຍ. ສ່ຽວແຮງອີ່ຫຼີ ລາວຂັບໄປໝ່ອງນີ້ນະ ກົກນີ້ກັບຫົວນີ້ ລາວໃສ່ເລກ 2 ເພາະມັນໄວ ປະມານ 40 ຫຼື 30 ນັ້ນແຫຼະ. ປ້າ ຍອມຮັບເລີຍ ຊາວມອນລາວໃຈຫຼໍ່ອີ່ຫຼີໃດ໋ ສອນນ້ອງດານີ້ ດາວນີ້ຍັງບໍ່ທໍ່ນີ້ ສອນຫຼາຍຊົ່ວໂມງນັ້ນຍັງບໍ່ກ້າ ແຕ່ຊາວມອນນີ້ ໂອ້ ລາວເກັ່ງໄວ ເຂົ້າໃຈໄວ ເບິ່ງຄົນຄືເຄີຍຂັບລົດ. ລົດກໍບໍ່ໄດ້ລ້າງເລີຍພີ່ນ້ອງ ກໍບໍ່ຄ່ອຍໄດ້ຂີ່ມັນ ບໍ່ມີເງິນໃສ່ນ້ຳມັນລົດ ບໍ່ມີເງິນປ່ຽນນ້ຳມັນເຄື່ອງ. ຫັ້ນລະໃສ່ເລກ 1 ກັບເລກ 2 ເອົາ ເພາະວ່າລາວຍັງບໍ່ເກັ່ງ ແລ້ວກະບັດລາວຊິພາຂັບຕາມທາງເມືອ. ຫຼັກໆ ກໍແຖວນັ້ນ ແຖວບ່ອນລາວໂຄ້ງຫັ້ນແຫຼະ ເປັນຕາຢ້ານ ມັນໄມ້ ກໍຄືໄມ້ປະຕູ ບໍ່ແມ່ນໄມ້ປະຕູນະ ໄມ້ອັນເຂົາເຈົ້າເຮັດໂກນເດີ່ນບ້ານນີ້. ເລກ 2 ໄດ໋ບັດນີ້ ຈອດຂ້າງໃນມັນກໍດັບແລ້ວລົດນີ້ ຫັ້ນເດ້ ບໍ່ໃຫ້ລົດດັບ ບໍ່ໃຫ້ລົດຈອດ. ໂອ້ຍ ລະໃຫ້ລົດຈອດ ລົດຢຸດກ່ອນ ຈຶ່ງອັນປ່ຽນເລກ 2 ແລ້ວມັນ ລົດມັນຢາກດັບ. ໃສ່ເລກ 2 ແລ້ວບໍ່ໃຫ້ລົດດັບ ບໍ່ໃຫ້ລົດຈອດ ຖ້າໃສ່ເລກ 2 ນະ. ເປັນຈັ່ງໃດ ລອງຖາມອີກ ຄວາມຮູ້ສຶກ. ຄວາມຮູ້ສຶກໂອເຄ. ໂອເຄບໍ່? ບໍ່ໄດ້ຕື່ນເຕັ້ນ? ບໍ່. ບໍ່ໄດ້ກົດດັນ? ບໍ່. ເປັນຈັ່ງໃດອາຈານສອນ? ດີ ດີ. ດີບໍ່? ອັນຊິຕື່ນກໍອອກທາງ ກໍຍັງຕື່ນ. ອອກທາງໃຫຍ່? ແມ່ນ ອອກທາງຍັງຕື່ນຢູ່. ຕື່ນແບບວ່າຢ້ານລົດມາ ຢ້ານຫຼີກລົດບໍ່ຜິດບໍ່ ຢ້ານແບບກະໄລຍະທາງ ບໍ່ໄດ້ ບໍ່ໄດ້ ຢ້ານກະຂອບທາງບໍ່ໄດ້. ຫຼັກໆ ກໍຄືສົມມຸດເຮົາເຫັນລົດ ມັນເປັນແບບນີ້ ເວລາເຮົາຮຽນມາໃໝ່ໆນີ້ ເຮົາຂັບລົດໃໝ່ໆ ເຮົາເຫັນລົດຄົນອື່ນແລ່ນມາແຕ່ພຸ້ນ ແລ້ວເຮົາກໍຄ່ອຍໆໄປຕາມຂອບທາງຂອງເຮົາຫັ້ນນະ. ເພາະວ່າເຮົາຈະຂັບທາງນີ້ຢູ່ແລ້ວເນາະ ຈະເຫັນວ່າທາງນັ້ນມັນບໍ່ລົງ ອັນຂຸດສະຄອງຫັ້ນນະ ກໍມັນໄປຕາມຂອບແລ້ວ ເຈົ້າກໍຄ່ອຍໆຊະລໍເອົາ ໃຫ້ລົດຄົນອື່ນໄປວິດ ແລ້ວເຈົ້າຈຶ່ງຄ່ອຍໆໄປ. ຄັນຄົນອື່ນທັງແລ່ນມາວິວ ເຈົ້າກໍບືນມາແຫຼະ ເຈົ້າຊິກະບໍ່ໄດ້ ແລ້ວເຈົ້າຊິຕົກໃຈ. ທາງເຮົານີ້ຕ້ອງຄ່ອຍຢຸດ ໃຫ້ລົດເຂົາໄປໄວໂລດ ປ່ອຍເຂົາ. ບັດນີ້ເຈົ້າຊິແຊງເຂົາຄືກັນ ເຈົ້າຄ່ອຍໆປ່ຽນເລກຫັ້ນນະ ປ່ຽນເລກກໍຄ່ອຍແຊງໄປ ແຊງໄລຍະຫ່າງໆໂລດນະ ບໍ່ຕ້ອງໄປໃກ້ລົດເຂົາ ເຈົ້າຊິຖູ ເພາະເຈົ້າກະບໍ່ໄດ້. ຫຼັກໆນີ້ ຄືສົມມຸດເຮົາຂັບທາງນີ້ ເຮົາຊິກະທາງນີ້ໄດ້ນີ້ ແຕ່ວ່າທາງນັ້ນເຮົາບໍ່ເຫັນເດ້. ມັນເປັນອັນນັ້ນ ຢ້ານບໍ່ຂອບທາງນະ. ແມ່ນ ເປັນອັນນັ້ນ ຕົກໃຈບາດໜຶ່ງ. ແມ່ນ. ຕົກໃຈບາດໜຶ່ງເມື່ອກີ້ນີ້. ຕົກໃຈແບບໃດ? ຕອນເຂົາປ່ຽນກໍໃສ່ເລກ 2 ຕອນເຂົາໄປຄົນດຽວນະ. ບັດນີ້ຊິໂຊສະເຕັບໃຫ້ສາວມອນເບິ່ງນີ້ ກໍຄື ນີ້ເນາະ ຄືຂ້ອຍມັກສ່ຳນີ້ເນາະ. ແລະຂັບລົດນີ້ບໍ່ໃຫ້ໂຕເຮົາມັນຕີງ ເຮົາໃສ່ສາຍນິລະໄພ ຫຼືວ່າເຂັມຂັດ ໃສ່ນີ້ປຶບ ນີ້ປຶບ ມັນຈະຂັດໄວ້ ເວລາເກີດອຸບັດຕິເຫດ ໜຶ່ງເກີດອຸບັດຕິເຫດ ສອງມາກໍຄືແບບໂຕເຮົາຈະບໍ່ຕີງໄປໃສ ແລ້ວເວລາຢາກປົດກໍບີບຕົວນີ້ ນີ້ຄືໃສ່ໄວ້ປຶບ ປຶບ ອັນນີ້ ແລະລົດໃນທຸກຄັ້ງທີ່ເຮົາຈອດ ເຮົາໃສ່ເລກວ່າງໄວ້ ຄັນບ່ອນທາງພຽງ ແຕ່ຄັນທາງແບບມັນຊັນ ທາງໜ້າຫຼືທາງຫຼັງ ເຮົາກໍໃສ່ເລກ 1 ໄວ້ນີ້ ແລ້ວກໍເອົາເບຣກມືຂຶ້ນຕະໄວ້ນີ້ ແລ້ວກໍແລ້ວ ລົດຈະບໍ່ໄຫຼໄປໃສ. ແຕ່ເວລາທຸກຄັ້ງທີ່ເຮົາສະຕາດລົດ ເຮົາກໍເອົາອັນນີ້ລົງນີ້ ໃຫ້ມັນຢູ່ເລກວ່າງ ອັນນີ້ກໍຄືກັນ ເອົາລົງ ແລ້ວກໍສະຕາດ ເຮົາເປີດຕົວນີ້ປຶບນີ້ ໃຫ້ເສັ້ນຕົວນີ້ດັບ ຈະສະຕາດໄດ້. ແລ້ວບັດນີ້ເວລາເຮົາຂັບລົດ ເຮົາຈັບພວງມາໄລ ເຮົາຢູ່ ເຮົາຈັບແບບນີ້ ແລ້ວສົມມຸດເຮົາໝຸນ ເຮົາໝຸນແບບນີ້ເລີຍນີ້ ເຮົາບໍ່ຕ້ອງໝຸນແບບວ່າເອົາມືຕູດ ເອົາມືຕູດ ຍົກຕົວຢ່າງເບິ່ງ ສະຕາດໝຸນເລີຍ ນີ້ເນາະ ເວລາເຮົາໝຸນນີ້ ເຮົາໝຸນແບບນີ້ນີ້ ເຫັນບໍ່ນີ້ ມັນຮັບໄປເດ້ ບໍ່ຕ້ອງເຮັດແບບວ່າ ແບບນີ້ມັນບໍ່ໄຫວ. ສົມມຸດວ່າ ເບິ່ງໄປຕັ້ງທີ່ລົດ ຕັ້ງທີ່ລົດສ່ຳນີ້ໄດ້ແລ້ວເດ້ ເວລາຈະໝຸນພວງມາໄລນີ້ ຈະໝຸນແບບນີ້ ແບບນີ້ ເຫັນບໍ່ ແລ້ວກໍຮັບເລີຍ ເຫັນບໍ່ ຮັບແບບນີ້ ເຫັນບໍ່ ແຕ່ອັນນີ້ ເຫັນບໍ່ ມັນໄວ. ຄັນຈະເຮັດວ່າ ເຫັນບໍ່ ຄວາມແຕກຕ່າງຫັ້ນນະ ເວລາມັນຮັບ ຍົກຕົວຢ່າງ ເຈົ້າຂຶ້ນຂັ້ນໄດ ເຫັນບໍ່ ຂັ້ນໄດມັນຊິເປັນແນວນີ້ ຂຶ້ນເບິ່ງນີ້ປຶບ ແລ້ວຕີນຕົວໜຶ່ງກະໂດດແບບນີ້ ແລ້ວຕົວນີ້ກະໂດດໄປພຸ້ນອີກ ມັນຈຶ່ງໄວ. ແລ້ວຄັນເຈົ້າຂຶ້ນແບບນີ້ນີ້ ຕົວນີ້ກະໂດດນີ້ ແລ້ວຕົວນີ້ຂຶ້ນ ແລ້ວຕົວນີ້ກະໂດດນີ້ ມັນຈະບໍ່ໄວ ມັນຕ້ອງເປັນຂັ້ນເປັນຂັ້ນ. ອັນນີ້ຄືກັນ ເວລາເຈົ້າໝຸນ ຄືຍົກຕົວຢ່າງວ່າ ຄືຈະຈັບໝ່ອງນີ້ຢູ່ແລ້ວ ພວງມາໄລເນາະ. ເບິ່ງເດີ ນີ້ ຈະຈັບອັນນີ້ຢູ່ແລ້ວ ພວງມາໄລ ຈັບກາງອັນນີ້ນີ້ ອັນນີ້ນີ້ ຄືມັນບອກວ່າອັນນີ້ມັນ ທາງລົດມັນຊື່ແລ້ວນີ້ ທາງໜ້ານີ້ມັນຕັ້ງຊື່ແລ້ວ ແຕ່ອັນນີ້ເຮົາຈັບແບບນີ້ ແລ້ວສົມມຸດເຈົ້າຢາກໝຸນ ໝູນຂວາ ແລ້ວເຈົ້າກໍໝູນແບບນີ້ນີ້ ປຶບ ຮັບອັນນີ້ໂລດນີ້ ເຫັນບໍ່ ປຶບ ຮັບນີ້ ປຶບ ນີ້ ຄືມືເບື້ອງຊ້າຍນີ້ໝູນ ເບື້ອງໜຶ່ງຮັບນີ້ ອັນນີ້ເຫັນບໍ່ ຮັບກໍໄດ້ ຄັນສົມມຸດມາທາງນີ້ລະ ເບື້ອງຂວາໝູນ ສົມມຸດລະມັນຢູ່ແນວນີ້ນີ້ ມັນຢູ່ແນວນີ້ນະ ກໍຄືມືເບື້ອງຊ້າຍນະໝູນ ເບື້ອງຊ້າຍນີ້ ປຶບ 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 ນີ້ເຫັນບໍ່ ມັນໄວນີ້ ມັນບໍ່ຕ້ອງແບບວ່າ ແບບນີ້ແຫຼະ ກະແບບນີ້ແຫຼະ ແບບນີ້ມັນ ແບບນີ້ບໍ່ຄ່ອຍໄປກິນນະ. ເອີ ແຕ່ມັນໄວ. ອັນນີ້ກໍຄືສອນເທັກນິກການແບບວ່າ ການຈັບພວງມາໄລ. ເອີ. ບັດນີ້ຊິສອນສະເຕັບແບບການອອກໂຕລົດນີ້ ປຶບ ຢ່າລືມ ຄັນເລັ່ງກັບເບກບໍ່ຕ້ອງຢຽບກໍໄດ້ ຈື່ແຕ່ຄາດນີ້ ປຶບ ມາພີ້ເລີຍ ປຶບ ນີ້ກໍໄປເລີຍນີ້. ແລະ ສ່ຳນີ້ເຮົາກໍໃສ່ເລກ 2 ໄດ້ແລ້ວນີ້ ນີ້ ນີ້ ແລະ ເວລາເຮົາຈະເຂົ້າໂຄ້ງນີ້ ເຂົ້າໂຄ້ງໃນລົດນີ້ ເຮົາບໍ່ໃຫ້ມັນຖືກພຸ່ມໃນຕອນນັ້ນ ເຮົາກໍຢຽບຄາດນຳ ຢຽບເບກໜ້ອຍໜຶ່ງ ແລ້ວປະມັນໄລ່ສ່ຳນີ້ແລ້ວ ໃສ່ເລກ 3 ເລີຍບັດນີ້ ເບິ່ງໃສ່ເລກ 3 ນີ້ ເຫັນບໍ່ ປຶບ ນີ້ ເລກ 3 ແລ້ວນີ້ ນີ້ ຄວາມໄວມັນເພີ່ມຂຶ້ນ ເຫັນບໍ່ນີ້. ເຂົາບໍ່ຕົກໃຈ ເຂົາໃສ່ເລກ 2. ຕອນນີ້ພາສາວມອນອອກທາງໃຫຍ່ແລ້ວ ເມື່ອກີ້ນີ້ອອກທາງໄປພຸ້ນແຫຼະ ທາງລາວໂຄກ ທາງສວນເຮົາ ມັນເປັນທາງນ້ອຍຢູ່ນະ ກໍເປັນທາງບ້ານຕໍ່ບ້ານໄປເມືອງພີນ ແຕ່ນີ້ຄືໄປທາງກັງຫັນລົມແລ້ວນີ້ ພາລາວອອກທາງໃຫຍ່. ເປັນຈັ່ງໃດ ຂັບຢູ່ສະໜາມກັບຂັບລົງຕົວຈິງນີ້? ຕົກໃຈຫຼາຍ. ຕົກໃຈຫຼາຍກວ່າເກົ່າ. ຕອນນີ້ຍັງບໍ່ມີລົດມາເດ້ນີ້. ຖ້າລົດມາແລ້ວເບິ່ງ. ເຮົາພະຍາຍາມແນມແວ່ນ ແລ້ວກໍທາງໜ້າເຮົາ. ຢ້ານຫຍັງຮູ້ບໍ່? ຍ້ອນຢ້ານຫຼີກບໍ່ວິດຫັ້ນນະ. ສ່ຳນີ້ກໍຂອບທາງແລ້ວ ເຈົ້າໄປ. ຂອບແລ້ວ. ແມ່ນ ກໍແນມໃນແວ່ນທາງຂ້ອຍນີ້ ເຫັນຂອບທາງທາງຂ້ອຍນີ້ ມາອີກທາງນີ້ກໍໄດ້ ມາອີກຂອບໜຶ່ງກໍໄດ້. ລຳຄານນີ້ ດັງເລີຍ. ອັນນີ້ຄືບ້ານເຮົາ ກໍມັນງາມອີ່ຫຼີນີ້ ມາຂອບອີກກໍໄດ້. ບໍ່ເຄີຍມາຈັກເທື່ອທາງນີ້. ອ້ອມບ້ານມື້ນີ້ເນາະ. ເອີ ຫາກມາມື້ນີ້ເດ້. ພາສາວມອນອ້ອມບ້ານຄັ້ງແລກ. ປ້າ ເປັນປີຫາກແບບ ສຳລັບປີແລ້ວເນາະ ມາບ້ານນີ້ເນາະ. ເຮົາກໍໄດ້ມາທາງນີ້ ມາທາງໄປໃສ? ລອງທາງໄປໄຮ່ໄປສວນເຂົາ ລອງຢຽບເບິ່ງອັນເບກໜ້ອຍໜຶ່ງ. ເອີ ຢຽບອັນຄັນເລັ່ງໜ້ອຍໜຶ່ງ ໄປຂອບທາງເດີ. ອັນນີ້ມັນຊິອອກໃສ່ທາງສາມແຍກຄືເກົ່າແລ້ວທາງໜ້າ. ສາມແຍກຕົວໃດ? ສາມແຍກເຂົ້າບ້ານເຮົາອະ. ແມ່ນ. ຕອນນີ້ຂັບໄປເກືອບຮອດແກ້ງລີນແລ້ວ ຖືວ່າໄລ່ສະເລ່ຍນີ້ ສາວມອນຂັບໄດ້ ບ້ານເຮົາຫາແກ້ງລີນນີ້ແມ່ນ 6 ກິໂລ ບ້ານເຮົາຫາລາວໂຄກແມ່ນ 4 ກິໂລ ໄລ່ສະເລ່ຍຕອນນີ້ກໍຄືປະມານ 5 ຫຼື 6 ກິໂລແລ້ວ ຂັບໄປໄດ້ນະ ກໍຖືວ່າໂອເຄຢູ່ ມີແຕ່ຄ່ອຍໆປັບປຸງເລັກໆນ້ອຍໆນະ ແລ້ວກໍຄ່ອຍໆພະຍາຍາມໝັ່ນຮຽນ ແລ້ວກໍຕັ້ງໃຈ ແລ້ວບໍ່ໄດ້ກິນເຂົ້າຄາບແລງແລ້ວບັດນີ້. ກຳລັງລົງຄອຍແກ້ງລີນ ໂຄດແກ້ງລີນບັດນີ້ ຄ່ອຍໆ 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 ບັດນີ້. ຊິເຂົ້າເຮືອນໄດ້ບໍ່ບັດນີ້? ຄ່ອຍໆເດີ ຄ່ອຍໆເດີ ມາ ມາ ຊິເຂົ້າເຮືອນໄດ້ບໍ່ບັດນີ້? ລັກເດີ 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 ຄ່ອຍໆເດີ. ຊິເຂົ້າເຮືອນໄດ້ບໍ່ບັດນີ້? ຄ່ອຍໆ ມາທາງນີ້ມາ ເອົາໄປ ໄປເລີຍ ໄປພຸ້ນເລີຍກໍໄດ້ ບາຍບາຍ. ໂອ້ ຕາຍແລ້ວ ລູກໃຜຂັບລົດນີ້ ບໍ່ເຂົ້າເຮືອນເລີຍບັດນີ້. ກາຍເລີຍ ກາຍເລີຍ ໄປເລີຍບັດນີ້ ຕາຍແລ້ວ. ຕຳເອົາອັນໝູ່ຄູນມີເດີ ບໍ່ຢາກປີ້ງເດີ ໄປອີກ. ຄ່ຳແລ້ວບັດນີ້ ໄປອີກ ໄປອີກ. ເອີຍ ຢ່າບາແມ່ໝູ ໝູ. ໝູກໍໄດ້ລົດມາ ຕາຍແລ້ວ. ອ້ອມບ້ານຄືເກົ່າແລ້ວນີ້. ສົມມຸດເຮັດລົດໃຫຍ່ກໍແນວນີ້ແຫຼະ ດຽວເພິ່ນກໍຍັງເຮົາບໍ່ເປັນເລີຍ. ເບິ່ງເດັກນ້ອຍເດີ ໂຊ ກໍເບິ່ງເດ້. ເປັນຈັ່ງໃດ? ຕົກໃຈ ຢ່າງທີໜຶ່ງຈະຢຽບຄັນໄດ. ນີ້ ເອົາລົດເຂົ້າເລີຍ ສາວມອນເຮັດນະ ເກືອບຢຽບຕັ່ງສອງໜ່ວຍກັບຄັນໄດນະ. ເມື່ອກີ້ນີ້ຢາກໄປເຮືອນຕົວເອງບັດ ປຸ ແວ່ບໍ່ໄດ້. ຕ້ອງໄປອຽວ ໄປອັນນັ້ນໃໝ່ເນາະ ໄປອັນປ່ຽນລົດຢູ່ພຸ້ນ ຢູ່ໂຮງຮຽນພຸ້ນແຫຼະ. ບໍ່ ຂ້ອຍຢ້ານເຈົ້າອັນຫຼຸດອັນນີ້ນີ້ ສາວໄພ. ບໍ່ ຕອນທີ່ເຂົ້າມັນແບບເກີບເອົາ ແບບຊິຢຽບອັນໃດ ທັງຄັນເລັ່ງ ທັງອີ່ຫຍັງ ຕອນນັ້ນຫັ້ນ ໄດ້ຊິໝໍຕາລ້ຽວແດ່ຕອນນັ້ນນະ ກໍມັນຫັ້ນນະ ແບບກາຍເລີຍ. ຕື່ນເຕັ້ນຫຼາຍ ຫຼືວ່າທຳມະດາ? ຕື່ນເລີຍບັດນີ້ ໂຕຕື່ນແຮງກໍຕອນຊິເຂົ້າເຮືອນ. ແບບມັນ ຫຼັກໆກໍມັນທາງມັນແຄບເຂົ້າເນາະ. ບັດຂີ່ໄປກິ່ງລີນກີ້ນີ້ນີ້ຊະ ກໍໄຄໆແດ່ໜ້ອຍໜຶ່ງ ເຫັນລົດ ລົດບໍ່ຫຼາຍ ລົດຄັນໜຶ່ງ ສອງຄັນເນາະ ລົດສອງຄັນ. ກໍລະນີທີ່ວ່າສົມມຸດວ່າມາແຕ່ເມືອງບໍ່ ຫຼືມາແຕ່ບ້ານດົງນີ້ ຊິປ່ອຍໃຫ້ເຈົ້າຂັບມາພີ້ ຄິດວ່າຮອດບໍ່? ຮອດ ກໍເຈົ້າໄປນຳ. ກໍສົມມຸດວ່າຂ້ອຍໄປນຳຫັ້ນແຫຼະ ຂ້ອຍປະໃຫ້ເຈົ້າຂັບນີ້ ຈະລອງບໍ່? ໄດ້ ຈັກແລ້ວເນາະ ທາງໃຫຍ່ປານໃດໜຶ່ງອີກ ລົດເປັນຫຼາຍອີກ. ບໍ່ ທາງໃຫຍ່ກໍສົມມຸດວ່າຈະອອກຕົວນີ້ຫາດົງນາຊານ ເຈົ້າເຫັນລົດແລ້ວກໍ ເບິ່ງແດ່ ຂ້ອຍຄິດວ່າ ໄປຫາເມືອງນອງນີ້ກະໄດ້ຢູ່ ແຕ່ເມືອບ້ານດົງບໍ່ໄດ້ ຢ້ານຫ້ວຍພອງກັບພູກະເລິກ. ບໍ່ ຊາເລັກສອງບໍ່ເປັນຫຍັງເດ້ ເຈົ້າຄ່ອຍເລັ່ງ ກໍຄືເຈົ້າຂຶ້ນພູແຖວບ້ານເຮົາຫັ້ນແຫຼະ ບ່ອນຊັນໆນັ້ນແຫຼະ. ເບິ່ງທາງຄືຫ້ອມມາເລີຍ ຢ້ານ. ບໍ່ໄດ້ຫ້ອມ ມັນກວ້າງກວ່ານີ້ຫຼາຍເທົ່າ. ບໍ່ ແຕ່ວ່າເຮົາ ກໍຄືທາງເລກ 9 ຫັ້ນແຫຼະ ເຈົ້າຄິດວ່າ ຕອນເຫັນຢູ່ໂຮງຮຽນກັບຕອນໄປອັນນັ້ນແກ້ງຫຼິ້ນຍັງປົກກະຕິຢູ່ ມາເຮົາເຫີນນີ້ວ່າຕົນສັ່ນ. ແຕ່ຖືວ່າເຈົ້າກໍໂອເຄກວ່ານ້ອງດາຢູ່ ແລ້ວກໍບ່າວດາວ ບ່າວດາວຮູ້ບໍ່ ມັນແບບປະມາດໂພດນະຄັບນະ ເລກ 3 ແລ້ວກໍເລັ່ງຈ້ຳ ວູດ ກະໂດດເລີຍນະ ບໍ່ໄດ້ຕ້ອງຢ້ານຫຍັງເລີຍ. ອັນນັ້ນຜູ້ຊາຍມັນຕ່າງກັນ. ນັ້ນແຫຼະ ແຕ່ວ່າດາວນີ້ກໍຊິແບບ ຊິ ຄັນວ່າເຈົ້າໄຄກວ່າດາວໜ້ອຍໜຶ່ງ ແຕ່ກັບດານັ້ນແຕກຕ່າງຫຼາຍ. ດານີ້ເປັນຄົນທີ່ແບບມີຄວາມກົດດັນໃນໂຕ ມີຄວາມຢ້ານໃນໂຕນະ. ຂັບລົດແລ້ວແບບວ່າກັງວົນວ່າຢ້ານຂັບບໍ່ໄດ້ ຢ້ານປະຂາດ ປະບາດດຽວລົດດັບ ອັນນີ້ເຫັນບໍ່ ຢຽບຂາດ ຢຽບບາດດຽວ. ຫຼືວ່າດາວບໍ່ເຄີຍຂີ່ລົດມີຄັນ? ບໍ່ເຄີຍ. ຂັບລົດບໍ່ເລື່ອງຍັງບໍ່ເປັນ. ເພາະວ່າ ຫັ້ນແຫຼະ ຖືວ່າມື້ນີ້ກໍສອນສາວມອນຂັບລົດພີ່ນ້ອງເອີຍ ກໍເພື່ອທີ່ວ່າ ຄືຫຼັກໆກໍບໍ່ຮຽງໄປປ່າໄປດົງແຫຼະ ລົດໃຫຍ່ຈະໄດ້ປະຢູ່ເຮືອນຫັ້ນນະ. ຄັນວ່າຈະເປັນອື່ນໆ ຄົນໃນເຮືອນໃນຊານກໍຍາກ ບໍ່ມີຄົນພາໄປ ຫຼັກໆກໍແມ່ນອາໄສອ້າຍເພິ່ນໄປຮັບໄປສົ່ງ. ຄືຫວ່າງແລ້ວນີ້ຄອບຄົວບໍ່ເບື່ອຍ ເມຍບໍ່ເບື່ອຍ ບໍ່ສະບາຍ ກໍພໍດີໃຫ້ອ້າຍເພິ່ນຂີ່ໄປຮັບ ຂີ່ໄປສົ່ງເຂົາ ເພາະວ່າບໍ່ຮຽງບາງເທື່ອກໍມີວຽກໄປກໍຕ້ອງໄດ້ໄປຫັ້ນນະ. ມັນເປັນແນວນັ້ນ ແລ້ວກໍຄືຊຸດບໍ່ຮຽງໄປປ່າ ແລະ ບໍ່ຄ່ອຍຢາກປະລົດຢູ່ແກ້ງລີນ ເດັກນ້ອຍຂູດຈົນເບິດເລີຍນະ. ເຮົາປະເຮືອນລົດຕາກແດດຕາກຝົນແຖວໃກ້ເຮືອນເຂົາເຈົ້າ. ສົມມຸດວ່າເອົາລົດໄປປະຢູ່ແກ້ງລີນ ແລ້ວເຮົາໄປປ່າສອງຄືນມາ ແລ້ວກໍເອົາລົດມາບ້ານແບບນີ້ ແລ້ວເດັກນ້ອຍຫຼິ້ນທົ່ວທີບນະ ບາງເທື່ອກໍປ່ອຍລົມປ່ອຍນັ້ນນີ້ ເຮົາເວົ້າກໍບໍ່ໄດ້. ແຕ່ກໍຖ້າຄືແບບນີ້ ຄັນສາວມອນເປັນ ກໍມີແຕ່ສາວມອນຂັບໄປສົ່ງ ແລ້ວກໍມື້ເຮົາກັບມາ ສາວມອນກໍໄປຮັບແບບນີ້ ປະລົດກໍບໍ່ໄດ້. ແຕ່ຄັນທ່ຽວໄປຮັບໄປສົ່ງກໍ ສົມມຸດວ່າເຮົາໄປຮອດພຸ້ນ ເອົາລົດເຄື່ອງລົງ ແລ້ວກໍກັບມາບ້ານອີກ ມັນກໍເສຍທ່ຽວເສຍຫຍັງນີ້ແຫຼະ. ກໍເລີຍຕ້ອງສອນສາວມອນ. ບໍ່ຮຽງກໍຢາກຫາສອນລາວຫຼາຍເທື່ອແຫຼະ ຫຼາຍເທື່ອຫຼາຍທີ ແຕ່ກໍບໍ່ຄ່ອຍມີເວລາ. ມື້ນີ້ກໍເອົາເວລາຕອນແລງ ເພາະຕອນເຊົ້ານີ້ກໍໄປເສຍຫຍ້າ ແລະ ມື້ອື່ນກໍປູໄມ້ວິກ ປູໄມ້ວິກເຂົາເອົາລົງມາມື້ນີ້ 4600. ວຽກຢູ່ບ້ານກໍບໍ່ໄດ້ຢູ່ລ້າໆ ແຕ່ກັບມາແຕ່ປ່າປຶບ ມາຮອດບ້ານ ບໍ່ຮຽງກໍເຮັດວຽກທຸກມື້ເລີຍ ແຊມມັນຕົ້ນສອງມື້ ແລ້ວກໍເສຍຫຍ້າມື້ນີ້ ແລ້ວກໍມື້ອື່ນ ມື້ຮືໜ້າຈະໄດ້ປູໄມ້ວິກ ແລ້ວວຽກແລ້ວງານພຸ້ນແຫຼະ ຈຶ່ງຈະໄດ້ເຂົ້າປ່າ. ຈະໄດ້ກໍຂໍເປັນກຳລັງແຮງໃຈໃຫ້ບໍ່ຮຽງເດີພີ່ນ້ອງເດີ ແລ້ວກໍຂອບໃຈທຸກຄົນທີ່ຄອຍຮັບຊົມວິດີໂອຂອງບໍ່ຮຽງ ຕັ້ງແຕ່ເລີ່ມເຮັດມາຈົນຮອດປັດຈຸບັນນີ້. ເຖິງວ່າຍອດວິວຍອດຫຍັງບໍ່ດີ ແຕ່ເຮົາກໍພະຍາຍາມຈະຖ່າຍທອດໃຫ້ພີ່ນ້ອງໄດ້ເບິ່ງ. ສຳລັບຄລິບນີ້ໄປກ່ອນເດີພີ່ນ້ອງເດີ ບາຍ.